ອາໄສລ້ຽງງົວລ້ຽງເປັດໄປ. ແຕ່ວ່າເບິ່ງທຸກຄົນ ເບິ່ງເປັດເບິ່ງຫຍັງກໍໄດ້ ຍັງນອນຢູ່ນີ້ຢູ່ຫວາ. ໂອ້ຍ ຍາມໃດຊິໄດ້ຢູ່ເຮືອນແທ້ໆ ບັດນີ້. ໂອ້ ນອນນີ້ເລີຍຫວາ. ພໍ່ເພິ່ນເດຊັ້ນນະ? ກິນເຂົ້າກັບຫຍັງມື້ນີ້? ແຕ່ກະຊ່ວງນ້ຳຖ້ວມກະຢ່າງສີລາດກະມີເຮືອນຢູ່ພຸ້ນເນາະ. ໂອ້ ມາປົວມາແປງບໍ່ແມ່ນທຳມະດາເດ້ນີ້ເນາະ. ເຮືອນພໍ່ ສະບາຍດີທຸກຄົນເນາະ ສະບາຍດີຕອນສວຍເນາະທຸກຄົນເນາະ. ມື້ນີ້ດຽວຊິພາເລາະບ້ານເນາະທຸກຄົນ ແຕ່ວ່າຕອນນີ້ນີ້ຫິວເຂົ້າ ຈັກໜ້ອຍຈະຂີ່ລົດເຂົ້າໄປ ມັນກິນເຝີຢູ່ທຸກຄົນເນາະ. ເຫັນໝູ່ບ້ານທີ່ແບບວ່າໄກຈາກໝູ່ບ້ານໃຫຍ່ເນາະທຸກຄົນ ມັນກະເດີມໆອີ່ຫຼີ ວິຖີຊີວິດແບບຮູ້ສຶກວ່າ ຄັນເຮົາມາຈຸດນີ້ມັນຄ້າຍໆຄືແບບສະໄໝກ່ອນນະ ມັນຄືແບບສະໄໝກ່ອນ ມັນບໍ່ໄດ້ມີສິ່ງອຳນວຍຄວາມສະດວກ ບໍ່ມີສັນຍານອິນເຕີເນັດຫຍັງປະມານນີ້ນະທຸກຄົນ. ບໍ່ມີໄຟຟ້າອີກບໍ່ ພໍ່ຕູ້ຢູ່ນີ້? ເອີ ບໍ່ມີ ແຕ່ວ່າຕຽມຊິເອົາເຂົ້າມາຢູ່ ໄຟຟ້າຊິເອົາເຂົ້າມາເຖິງນີ້. ຕອນນີ້ຄືຍັງບໍ່ໄດ້ມີໄຟຟ້າ ບໍ່ໄດ້ມີອີ່ຫຍັງເທື່ອທຸກຄົນ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເນາະ. ບາງເທື່ອກໍບໍ່ຮອດເດືອນ ບາງເທື່ອກໍຊິຮອດເດືອນ. ອໍ ເພາະວ່າໃກ້ຈະມີແລ້ວ ໄຟຟ້າເຂົາລະ. ຍັງວັດຖຸ ຍັງໄປຊື້ວັດຖຸມາ ມັນກໍຈ່າຍເງິນເຂົາງ່າຍໆ ກໍໄລ່ກັນໝົດລະ. ວ່າໝົດເທົ່າໃດ ພໍ່ຕູ້ແລ່ນເຂົ້າມານີ້? ໂອ້ ກະຖ້າວ່າຊິເຮົາ ອັນນີ້ເຮົາລະຂໍຄວາມຊ່ວຍເຫຼືອ ຊື້ແລ້ວກໍເອົາຈາກຫົວງານເຂົ້າມາ ເນັ່ງໄຟ 4 ກິໂລ ໂດຍ ເຂົ້າມາຊື້. ຖ້າວ່າເນັ່ງເຕັມຕົວທີ່ເຂົາເວົ້າໃຫ້ແທ້ ມັນກໍໝົດ 200 ປາຍລ້ານ. ເຈັບໜັກເນາະ. ອັນນີ້ລະຂໍນຳເຂົາ ພໍໄດ້ມາໃຊ້ໄຟ ພໍໄດ້ສາກຟືນສາກໄຟ ແມ່ນແຫຼະ ເຂົ້າມານີ້ນະ. ເທົ່າໃດໂມງ ເວົ້າກັນມື້ນັ້ນເທົ່າໃດກໍ 27 28 ລ້ານນີ້ລະ. ໂດຍ ໂດຍ ທຸກຄົນ ດຽວມາກິນເຝີກ່ອນເນາະ. ມື້ນີ້ມາແວະກິນເຝີຢູ່ ເຝີ ອັນນີ້ບ້ານຫຍັງກໍ ບ້ານຄູນຄຳໃຊ່ບໍ່? ບ້ານນາຄົກຕົວນີ້. ຮະ? ເດີມເລີຍບ້ານນາຄົກ. ເດີມບ້ານນາຄົກຕົວນີ້. ບ້ານໃໝ່ເຂົາໄປພຸ້ນ ເຂົາເອີ້ນຄູນເພັດ. ບ້ານຄູນເພັດ ເມືອງຄູນຄຳ. ເດີມໆລະແມ່ນບ້ານນາຄົກ. ເອີ ບ້ານນາຄົກໂລດ ເດີມໆໂລດ. ແຕ່ວ່າແຕ່ກ່ອນອັນນະ ດຽວນີ້ນີ້ຄືເຂົາເຈົ້າເປັນບ້ານຄູນເພັດ. ເອີ ບ້ານຄູນເພັດ. ອໍ ໂດຍ ໂດຍ. ສາມບ້ານເດ້ ສາມບ້ານ ສາມບ້ານເຂົາໄປລວມກັນ. ໂອ້ ແມ່ຕູ້ເຮັດກະແຊບຢູ່ເດ້ລະເນາະ. ກິນເຂົ້າກ່ອນ ເຕີມພະລັງກ່ອນ. ດຽວໄປຊິໄປຫິວເຂົ້າຢູ່ກາງທາງຕາຍເລີຍ. ເອີ. ຍ່າງໄປດົນປານໃດພໍ່ເຖົ້າ? ກະບໍ່ດົນ ຄືເວົ້າບໍ່ດົນກະດົນ ເວົ້າອັນນັ້ນກະອັນນັ້ນເນາະ ມັນທີ່ອັນເຂົ້າໄປເຖິງໃສ ເຖິງວັດ ເຖິງບ້ານ. ເຖິງບ້ານ ເຖິງບ້ານນີ້ມັນຊິມີຢູ່ໃນປະມານ ຈາກນີ້ເຂົ້າໄປນີ້ເກືອບຈະຮອດ 4 ໂລໄດ້ເຖິງບ້ານ. 4 ໂລ ໄປກັບກະ 8 ໂລວະ. ເອົາ ສູ້ໆເນາະ. ບ້ານຫຍັງໄປຕິດຕາມນຳອ້າຍແນ່ເດີທຸກຄົນເດີ. ຕົວຊິບໍ່ໄດ້ຖ່າຍເຂົ້າໄປໃນຫັ້ນ ຊິເກັບບັນຍາກາດຢູ່ທາງນອກນີ້. ເພາະວ່າຈາກນີ້ໄປຮອດປາກຖ້ຳເບື້ອງນີ້ມັນກະ 1524 ແມັດ. 1524 ແມັດເນາະ. ເອີ ຈາກອັນຖ້ຳ ໃນຖ້ຳມັນກະ ໝູ່ເທົ່າໃດ? ໂອ້ ມີຜັກໃຫ້ອີກ. ແຕ່ບ່ອນມືດລະແມ່ນ ແຊບເລີຍ 860 ແລ້ວໄປເຖິງບ່ອນນັ່ງລະພໍດີອັນນັ້ນ ພໍດີອັນ 1200 ໄປເຖິງແປ້ນນັ່ງຂ້າງເມືອງພຸ້ນນະ. ຮອດວັດນີ້ ຖ້ຳນີ້ຍາວປະມານ 1500 860. ເກືອບຮອດກິໂລເນາະ. ແຕ່ນ້ຳຖ້ຳ ແຕ່ບ່ອນເຮົາໄຕ່ໄຟ ໄລ່ທັງນອກທັງໃນ ມັນຕັ້ງແຕ່ຖ້ຳນີ້ໄປຫາ ຕັ້ງແຕ່ປາກຖ້ຳທາງນີ້ ແລ້ວເຂົ້າໄປຫາບ່ອນເຂົາມີອັນມານັ່ງຢູ່ຫັ້ນລະພໍດີ 1200. ຈາກບ່ອນນັ່ງເຂົ້າໄປຫາວັດ ແລ້ວກະ 950 ນີ້ລະ. ແລ້ວກະຈາກວັດນັ້ນເຂົ້າໄປຫາບ້ານອີກ ໝູ່ 1700 800 ນີ້ລະ. ໂດຍ ເອົາກ່ອນ. ໂອ້ ແມ່ເຖົ້າເຮັດແຊບເນາະ. ຄິດວ່າຢູ່ໃນໆ ແລ້ວຊິບໍ່ແຊບຊັ້ນດອກ ແຊບເລີຍ. ຖ້າຄືບໍ່ກິນໝູນະ. ລາວອີ່ມຢູ່ ລາວບໍ່ຄ່ອຍກິນເຂົ້າດອກ. ເອີ. ຖ່າຍສາລະຄະດີຢູ່. ແມ່ນແຫຼະ. ໂອ້ ແຊບເດີ ເຝີແມ່ເຖົ້ານີ້ ແຊບແທ້ແຊບວ່າ. ພໍ່ເຖົ້າພໍຊິຮູ້ປະຫວັດຄວາມເປັນມາຂອງຖ້ຳຫັ້ນບໍ່? ເວົ້າໃຫ້ຟັງໄດ້ໄໝ ຢາກຮູ້ນີ້. ລົມໃຫ້ຟັງໄດ້ໄໝ? ບໍ່ໄດ້ມາອີກວ່າມື້ນີ້ນະ. ຮະ? ມື້ອື່ນພຸ້ນ ບອກໄອ້ເຈືອກມາຮັບເດີ. ເອີ ເພິ່ນກໍຖາມ ກໍໂທຖາມກີ້ນີ້ ຖາມກີ້ນີ້ວ່າຊິມາບໍ່ ບອກວ່າຊິເອົາລົດຂ້າມມາ ເພິ່ນກໍວ່າຖ້າເອົາຈັກອັນໄປສົ່ງໃຫ້ເພິ່ນກ່ອນ. ນີ້ ເອົາວ່າລົດໄຖ ລົດໄຖຢູ່ຝັ່ງນັ້ນ ເອົາໄປແຈກຂອງ ໄປແຈກ. ພໍ່ມາຢູ່ ພໍ່ເປັນຄົນບ້ານນີ້ບໍ່? ເອີ ຄົນບ້ານນີ້ ແຕ່ກໍບໍ່ໄດ້ຢູ່ດົນ. ຈັກປີແລ້ວພໍ່ມາຢູ່ນີ້? ກໍ 40 ກວ່າປີນີ້ແຫຼະ. ຕອນນັ້ນພໍ່ເຖົ້າຢູ່ນີ້ 40 ກວ່າປີ ມາແລກໆ ພໍ່ເຖົ້າກໍຮູ້ວ່າມີບ້ານຢູ່ຂ້າງໃນນີ້? ກໍຮູ້ແທ້. ແຕ່ກ່ອນເປັນຫຍັງຄືມີວັດຢູ່ໃນຫັ້ນ? ແຕ່ກ່ອນມັນຊິເປັນເມືອງ ສະໄໝແຕ່ກ່ອນ ມັນຊິເປັນເມືອງ ມີເຈົ້າເມືອງເດ້ ສະໄໝອັນຂ້າທາດສະໄໝນັ້ນນະ ທີ່ເຂົາເຈົ້າມາ ມັນເປັນກຸບ ມັນເປັນເຂດໃຜເຂດມັນ ເປັນເມືອງໃຜເມືອງມັນເດ້ຊັ້ນນະ ມັນກໍມີພະຍາຄວບຄຸມ. ເຈົ້າຢູ່ຫັ້ນລະມັນສະບາຍ ສະບາຍນຳວ່າມັນອັນຂ້າເສິກສັດຕູລະມັນໄປມາມັນຍາກ ມັນລັດງ່າຍ ທາງນີ້ກໍລັດຖ້ຳ ທາງພຸ້ນກໍລັດອ້ອມຜາ ແລ້ວກໍແລ້ວ. ຄັນບໍ່ແມ່ນເຂົ້າຖ້ຳກໍແມ່ນຕ້ອງປີນຜາແມ່ນບໍ່? ແມ່ນ. ປີນຜາມັນກໍມີທາງຫ້ອມຍ່າງ ແລ້ວກໍເລາະຕາມຫິວຕາມຫຍັງທາງເດີມ. ຂໍຢູ່ໃນກ້ອງໄດ້ໄໝພໍ່ເຖົ້າ? ລະອັນນ່າ ລະສະໄໝນັ້ນນີ້ ພໍຊິຮູ້ຊື່ເຈົ້າເມືອງບໍ່? ກໍຮູ້ແຫຼະເນາະ. ເພິ່ນຊື່ຫຍັງ? ຕອນນັ້ນລະແມ່ນທີ່ມາສ້າງຫັ້ນຄືວ່າພະຍາຊຽງສາ. ພະຍາຊຽງສາ. ເຂົາເຈົ້າຊື່ເອີ້ນວ່າເມືອງຫຍັງຢູ່ນີ້? ເມືອງອາລັນ. ອາລັນ. ແມ່ນລະ ອາລັນຍາ ເມືອງອາລັນຍາ ທີ່ມັນຢູ່ໃນເມືອງຫັ້ນລະ ມັນຢູ່ໃນເຂດຫັ້ນ ຢູ່ໃນເຂດທີ່ເຈົ້າໄປຫັ້ນລະ ແມ່ນ ມັນຊິມີ 12 ວັດເດ້. 12 12 ວັດເດ້. ໂອ້ ສະແດງວ່າແຕ່ກີ້ນີ້ເຂດວັດນັ້ນມີທີ່ມີພະໃຫຍ່ເປັນພະລາຊະວັງຂອງເພິ່ນເລີຍແມ່ນບໍ່? ເປັນບ່ອນຢູ່ເພິ່ນເລີຍແມ່ນບໍ່? ເປັນບ່ອນຢູ່ແລ້ວ ແຕ່ວ່າວັດທີ່ເຈົ້າຊິໄປຮອດນີ້ຍັງເຫຼືອແຕ່ຮ່ອງຮອຍເນາະ. ແຕ່ກ່ອນມັນຊິເປັນໂຄງສ້າງໄມ້ ໂຄງສ້າງຫຍັງນີ້ ມັນຫຼາຍສະຕະວັດແລ້ວ. ແລ້ວກໍພວກອັນນັ້ນກໍທີ່ອັນຄ່ອຍໆກໍນີ້ລະ ເປັນຜູ້ກໍ່ຕັ້ງ ເປັນຜູ້ດຶງມາ. ແລ້ວກໍມັນມີນັກຂ່າວຂອງໄທ ກໍພວກອັນນັ້ນກໍເພິ່ນຈ້າງພວກບາງກອກໂພສເດ້. ຫຶ? ບາງກອກໂພສໄດ້ຊິມາຖ່າຍທຳສາລະຄະດີ. ໂອ້ ແລ້ວກໍພວກອິດຕາລີອີກ ຂ້ອຍນີ້ແຫຼະພາໄປຕັ້ງແຕ່ບ້ານຢູ່ເຖິງກົງລໍ. ໂອ້ ເຮັດຢູ່ກົງລໍ ໄປກັນ 14 ມື້ ໄປ ໂດຍ ແຕ່ບ້ານນີ້ໄປຫາກົງລໍ ແບບຄ່ອຍໆຍ່າງໄປແຕ່ລະບ້ານແຕ່ລະບ້ານແມ່ນບໍ່? ບໍ່ ໄປນຳເຮືອ. ໂອ້ ຂີ່ເຮືອໄປ ຂີ່ເຮືອກໍບໍ່ຫຼາຍ ແລ້ວກໍພັກເປັນຍ່ານເປັນຍ່ານ ແຕ່ວ່າອາໄສວ່າເຮົານີ້ເປັນນາຍທາງ ເຂົາວ່າ ຖ້າເຮົາເຮັດບ່ອນໃດແລ້ວ ເຮົາຊິພາເຂົານອນຢູ່ໃສ ນອນຢູ່ໃສ ກໍແມ່ນຂ້ອຍໄປ. ສະແດງວ່າພໍ່ເຖົ້າຮູ້ໝົດແລ້ວແມ່ນບໍ່ແຖວນີ້? ເອີ ກໍຮູ້ແນ່ແຫຼະ. 40 ປີເນາະ ບໍ່ຮູ້ອີ່ຫຍັງເນາະ ຄືຊິເລາະເບິດແລ້ວເນາະ. ຮູ້ຄ່າວໆກໍບໍ່ໄດ້ເລາະແລ້ວ ເລາະ ແຕ່ເຮົາກໍບໍ່ໄດ້ເປັນຄົນມັກເລາະປານໃດ. ວ່າ ເປັນຜູ້ພາໄປກໍໄປ. ຖືວ່າສົມຄວນເນາະ ແຖວນີ້ຮູ້ໝົດເນາະ. ເອີ ກໍຮູ້ໝົດລະ ເຄີຍໄປເຄີຍມາເນາະ ເຄີຍເຄື່ອນໄຫວ ໄປມາຍ່າງໄປມາ. ເວລາລີ້ເສິກລີ້ຫຍັງກໍລີ້ໄດ້ເນາະ ເພາະວ່າທັງອ້ອມແອ້ມທັງໝົດແມ່ນອ້ອມໃນຜາເລີຍແມ່ນບໍ່? ແມ່ນ ມັນຢູ່ຫັ້ນມັນກໍຊິບໍ່ມີຖ້ຳມີຮູພໍໄປເລິກດອກ. ນອກຈາກຖ້ຳໃຫຍ່ໆນີ້ ມີຖ້ຳອື່ນອີກບໍ່ຢູ່ໃນ? ມີ. ມີຈັກຖ້ຳ? ມີ ກໍມີຖ້ຳແທ້ ຖ້ຳແທ້ນີ້ມັນປະມານ 4-5 ກິໂລພຸ້ນໃດ໋. ໂອ້ ໃນຖ້ຳຫັ້ນນະ? ເອີ ທີ່ຍ່າງຈາກອັນນັ້ນໄປແລ້ວໄປຊອກພຸ້ນ ຖ້ຳອັນກວນແທ້ພຸ້ນ. ໂອ້ ເລິກເນາະ. ເຈົ້າອັນນັ້ນ ເຈົ້າຕ້ອງໄດ້ຫາຄົນພາຍ່າງໄປ. ກໍມີຄົນແບບວ່າຮັບ ຮັບພາທ່ຽວຢູ່ເນາະ ແຕ່ລະບ່ອນ ແຕ່ລະບ່ອນເນາະ. ພໍ່ເຖົ້າກໍໄດ້ໄປໝົດແລ້ວແມ່ນບໍ່ແຖວນັ້ນ? ໄປໝົດແລ້ວ. ຕອນນັ້ນບໍ່ມັກເລາະ ຮູ້ເບິດ. ບັດນີ້ອັນທີ່ລອດຖ້ຳມາກໍມີແຕ່ອັນພັນແພ ແຕ່ສວດ ກອດແພ ແລ້ວກໍຂຶ້ນໄປພຸ້ນ ແລ້ວກໍຖ້ຳທ່ຽງ. ແລ້ວຖ້ຳໃຫຍ່ໆທີ່ປາກຖ້ຳນີ້ ເພິ່ນຊື່ວ່າຖ້ຳຫຍັງ? ຖ້ຳເຮີບ ອັນນີ້ ຖ້ຳເທີບ. ເຮີບ ເຮີບ ຖ້ຳເຮີບ. ຖ້ຳເຮີບ ຖ້ຳເຮີບ ໃສ່ຕົວຫໍ ຖ້ຳເຮີບ ໃສ່ຕົວຫໍ ບໍ່ແມ່ນຕົວຫໍ ຖ້ຳເຮີບ ເຮີບ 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 ຖ້ຳເຮີບ ປາກຖ້ຳເຮີບ. ໂອ້ ອັນນີ້ນີ້ ເວົ້າເລີຍກໍໄດ້ເນາະທຸກຄົນເນາະ ທາງເຂົ້າບ້ານລັບແລເນາະທຸກຄົນ ແຕ່ໂຕຍຊິບໍ່ໄດ້ເຂົ້າໄປໃນລາຍລະອຽດເດີ ທາງໃນນີ້ໂຕຍຊິໃຫ້ອ້າຍແນ່ໄປໃຫ້ລາຍລະອຽດທັງເບິດເນາະທຸກຄົນ ມັນໃຜຢາກຮູ້ວ່າທາງໃນນີ້ເປັນຈັ່ງໃດ ໄປເບິ່ງທາງອ້າຍແນ່ ເພາະວ່າເຄີຍມາແລກໆກໍມາກັບລຸງເດັ່ນເນາະທຸກຄົນ ມາກັບລຸງເດັ່ນລະ ຕອນນັ້ນກໍຍັງບໍ່ໄດ້ສ້າງອັນນີ້ຊ້ຳ ຕອນນັ້ນຍັງບໍ່ໄດ້ສ້າງອັນນີ້ ແລ້ວກໍອັນນີ້ກໍຍັງບໍ່ມີ ແມ່ນ ຮ້ານນີ້ກໍຍັງບໍ່ທັນມີຕອນມາແຕ່ກີ້ເດ້ ແຕ່ພໍປັດຈຸບັນຄົນໄດ້ຮູ້ຫຼາຍເນາະ ກໍມີແບບສາມາດດຶງດູດແບບນັກທ່ອງທ່ຽວມາຫຼາຍ ບໍ່ແມ່ນແຕ່ປະເທດລາວເດ້ ທັງປະເທດໄທ ທັງ ປີທີສາມອັນນີ້ ທັງໄທ ທັງຝຣັ່ງ ທັງອີຕາລີ ທັງຫຍັງມາໝົດເນາະ ຕ່າງຄົນຕ່າງປະເທດນີ້ມາຫຼາຍເນາະ ເອົາ ບໍ່ໄດ້ມານີ້ດົນຈົນແບບບໍ່ຮູ້ທາງມາແຫຼະ ຈົນບໍ່ຈື່ທາງວ່າມັນມາເຂົ້າທາງໃດຫັ້ນນະ ແຕ່ວ່າດຽວນີ້ນີ້ ຄັນຮອບໜ້ານີ້ຈື່ໄດ້ແນ່ນອນ ເພາະວ່າມັນຫຼາຍປີແລ້ວທີ່ບໍ່ໄດ້ມາເນາະ ເຊິ່ງຕອນມາຕອນນັ້ນນີ້ຍັງຮູ້ສຶກວ່າມີຊ້າງຢູ່ຝັ່ງນັ້ນ ມີຊ້າງ ເພາະວ່າຍ່າງໄປຍັງເຫັນຂີ້ຊ້າງຢູ່ເດ້ ມານຳພໍ່ຕູ້ງວດກໍຍັງແບບມີຂີ້ຊ້າງຍັງກອງເປັນກອງຢູ່ ແລ້ວກໍກ່ອນຊິເຂົ້າປາກຖ້ຳນີ້ ຮູ້ສຶກວ່າມັນຄ້າຍໆເປັນວັດບໍ ເປັນທາດ 4-5 ປີຫຼັງ ປະມານນັ້ນແຫຼະ ເປັນບໍ່ໄດ້ສ້າງ ສ້າງໄດ້ 3 ປີ. ຊ້າງຕົວນັ້ນກໍຮ້າຍຕົວເນາະ ຮູ້ສຶກວ່າບ່ອນປາກຖ້ຳມັນມີທາດມີຫຍັງນີ້ ໝຸ່ນໝົດ ຊ້າງໄປທຳລາຍເພິ່ນວ່າ ມີຊ້າງປ່າຢູ່ທາງໃນຫັ້ນ ແຕ່ວ່າກະຄືວ່າແຫຼະ ດຽວນີ້ນີ້ກະເປັນແຫຼ່ງທ່ອງທ່ຽວ ແລ້ວກະດຽວນີ້ນີ້ປັດຈຸບັນຊ້າງກະຍ້າຍໄປບ່ອນໃໝ່ລະ ວ່າຊັ້ນຊະ ຍ້າຍໄປຈຸດໃໝ່ລະ. ອັນນີ້ແມ່ນນ້ຳຫຍັງພໍ່? ນ້ຳຫີນບຸນ ນ້ຳຫີນບຸນເລີຍເນາະ. ອັນນີ້ນ້ຳຫີນບຸນນີ້ກະໄປປ່ອງໃສ່ແມ່ນ້ຳຂອງຄືກັນເດ້ເນາະ ເປັນສາຂາແມ່ນ້ຳຂອງຄືກັນ. ສາຂາແມ່ນ້ຳຂອງ. ໄປຕິດຕາມເດີທຸກຄົນເດີ ດຽວໂຕຍຊິເຂົ້າໄປເບິ່ງ ອັນນີ້ແຄ່ປະຫວັດຄ່າວໆເນາະທຸກຄົນເນາະ. ພ້ອມແລ້ວ ໄປ ນ້ອງ. ນີ້ແຫຼະສະຫວັນຂອງເດັກນ້ອຍ ສະຫວັນຂອງເດັກໆ ໄມ່ຕ້ອງອະໄລມາກ. ດຽວຊິພາທຸກຄົນເລາະບ້ານນະທຸກຄົນເນາະ. ອັນນີ້ກໍຄືເປັນບ້ານທີ່ຄົນກະບໍ່ຄ່ອຍຈະຢູ່ປານໃດ ຄົນສ່ວນຫຼາຍທີ່ມາຢູ່ນີ້ກໍຄືມີແຕ່ລ້ຽງສັດຊື່ໆເນາະທຸກຄົນ ອາໄສລ້ຽງງົວລ້ຽງເປັດໄປ. ແຕ່ວ່າເບິ່ງທຸກຄົນ ເບິ່ງເປັດເບິ່ງຫຍັງກໍໄດ້ ໃຫຍ່ໆ. ເບິ່ງຄອກເປັດຄອກໄກ່ເພິ່ນທຸກຄົນ ໂອ້ ໂຄດເທ່ ແບບເດີມໆອີ່ຫຼີ ແບບບ້ານອັນນີ້ນີ້ບໍ່ຄ່ອຍຊິໄດ້ເຫັນແລ້ວເດ້ ຫາຍາກ ຍາກກໍ ປ້າ ອັນນີ້ເພິ່ນລ້ອມພື້ນທີ່ບ້ານເພິ່ນເບິດເລີຍຫວາ. ລະວັງຖືກໜາມເດີ ລະວັງໜາມເດີ. ເຫຼືອເຈີຂະໜາດເນາະ ເຫຼືອໃຈຂະໜາດເນາະ. ດຽວອອໂຕ້ກໍຊິເປັນແນວນີ້ແຫຼະ. ເອົາ ໃຜມາ ແມ່ນໃຜມາພຸ້ນ. ອັນນີ້ຄືບ້ານທີ່ ຊື່ບ້ານຫຍັງກໍລືມລະ ນາຄົກ ເມືອງຫຍັງກໍ ເມືອງຄູນຄຳ ແຂວງຄຳມ່ວນ ບ້ານນາຄົກເນາະທຸກຄົນເນາະ. ອັນນີ້ກໍຊິໄດ້ເຫັນວິຖີຊີວິດທີ່ເຂົາເຈົ້າໄດ້ມີການລ້ຽງງົວເນາະ ຢູ່ໃນນີ້ ແລ້ວກະມີໝູ່ບ້ານນ້ອຍໆ ສ່ວນໃຫຍ່ທີ່ຢູ່ອ້ອມຂ້າງນີ້ກໍເປັນຕົ້ນພ້າວເນາະ. ໂອ້ຍ ຍາວຂະໜາດ ສູງຂະໜາດ ລະດັບແນວນີ້ນະທຸກຄົນ ເປັນບ້ານເກົ່າບ້ານແກ່ແນ່ນອນ. ໝູ່ບ້ານທີ່ມີຕົ້ນພ້າວສູງແບບນີ້ນີ້ ບໍ່ຫຼຸດລະປະມານ 10 ກວ່າປີ ປະມານ 7-8 ປີ ຫຼືວ່າ 50 ປີພຸ້ນລະ. ຄັນບໍ່ຊັ້ນຕົ້ນມັນບໍ່ໃຫຍ່ປານນີ້ເນາະ ຢ່າງຕ່ຳຕ້ອງມີ 10 ກວ່າປີ. ເບິ່ງຈາກຕົ້ນພ້າວເດີທຸກຄົນເດີ ຢາກຮູ້ວ່າບ້ານໃດເກົ່າແກ່ ຫຼື ອັນໃດເນາະ. ອັນນີ້ນີ້ກະບ່ອນລ້ຽງສັດມີຫຍັງເພິ່ນກະມີຢູ່ຄົບໄປເລີຍ. ແຕ່ວ່າຮູບຊົງອາຄານກະຊິເປັນລຸ້ນໃໝ່ເບິດລະທຸກຄົນ. ສ່ວນຫຼາຍນີ້ກະໃຊ້ສັງກະສີ ບາງຄົນກະຊິໃຊ້ເປັນແຜ່ນອາລູຊິງໄປແລ້ວເນາະ. ແຕ່ວ່າມີແຜ່ນອັນນີ້ພ້ອມ ເຂົາເອີ້ນວ່າແຜ່ນປ້ານລົມປ້ານຫຍັງນີ້ແຫຼະທຸກຄົນເນາະ ປ້ານລົມປ້ານຊາຍ ແຕ່ກໍບໍ່ເຂົ້າໃຈເນາະ. ນີ້ຄົບເຊັດເລີຍ. ຄັນຍ່າງມາແນວນີ້ກໍຄືເປັນໝູ່ບ້ານທີ່ຢູ່ລຽບແຄມນ້ຳເນາະ. ນີ້ກະຊິລ້ຽງເປັດລ້ຽງໄກ່ໄວ້ຢູ່ໄວ້ກິນນີ້ແຫຼະ. ຄົນທີ່ຢູ່ໄດ້ກະຄືບ່ອນມີຢູ່ມີກິນ ເຮັດນາເຮັດຫຍັງໄປເນາະ. ນີ້ ຄົບເຊັດແລ້ວທຸກຄົນ ສ່ຳນີ້ນີ້ ບໍ່ຕ້ອງອີ່ຫຍັງຫຼາຍ. ໝູ່ບ້ານກະມີໂຕໃໝ່ແດ່ ປະສົມເກົ່າແດ່, ແຕ່ວ່າສ່ວນຫຼາຍເຮືອນແຖວນີ້ນີ້ກະບໍ່ໄດ້ອາໄສແບບປູນອີ່ຫຍັງດອກ ເພາະວ່າໄມ້ກະຍັງພໍມີໃຊ້ຢູ່ເນາະ. ຫາເອົາແຖວນີ້ເອົາ ມັນກະຄ່ອນຂ້າງວ່າໃຊ້ໄດ້ຢູ່. ຕົ້ນໝາກມ່ວງຊ່ວງນີ້ອອກຫຼາຍໆ. ໂອ້ ຮູ້ສຶກໝົດແຮງ. ໝົດບໍ່ພີ່ແນ່? ນິດໜ້ອຍ ນິດໜ້ອຍອີກ. ເກົ່າແບບ ຕົ້ນໄມ້ອີ່ຫຍັງເຂົາເຈົ້າຍັງຫຼາຍແຮງນະ, ບໍ່ໄດ້ມີເຮືອນ ບໍ່ໄດ້ມີຊານຫຼາຍເນາະ. ເບິ່ງມີຕົ້ນໝາກມ່ວງບັກໃຫຍ່ຢູ່ນີ້. ຄົບເຊັດເລີຍນະທຸກຄົນ. ແບບເດັກນ້ອຍຕໍ່ແຮງຊິແລ່ນຫຼິ້ນເລີຍ. ອາໄສຫາປູຫາປາ ລ້ຽງສັດ ລ້ຽງງົວ. ເບິ່ງອັນນີ້ເຂົາເຈົ້າ ບໍ່ຮູ້ວ່າເຮືອນຫຼືຫຍັງທຸກຄົນ ຄິດເບິ່ງເອົາ. ເລົ້າເຂົ້າບໍ່ພີ່ແນ່ວະ? ຍຸງຂ້າວບໍ່ພາສາໄທ? ເຮືອນຫຍັງຄືວ່າໃຫຍ່ແທ້? ມັນສູງເກີນໄປນະ ແລ້ວບັນໄດກໍບໍ່ມີ. ໂອ້ ຫຼືວ່າໄມ້ອັນດຽວຫັ້ນວ່າ ຄ່ອຍຂຶ້ນຫັ້ນວ່າ ມາ ບັນໄດ. ຢູ່ທາງໃຕ້ນີ້ເຂົາເຈົ້າມັກເຮັດໄດ້ ເອົາແບບວ່າ ບັນໄດນີ້ຊິເອົາພວກອັນນ່າ ເປັນໄມ້ຊາງທຸກຄົນ ທີ່ມັນອອກແງ່ມຊ້າຍແງ່ມຂວາ ໄປຍ່າງຂຶ້ນເອົາ. ເບິ່ງໝາກມ່ວງ ຄົບເຊັດເລີຍ. ຕອນນີ້ກະ 4-5 ໂມງແລງແລ້ວທຸກຄົນ, 5 ໂມງແລງແລ້ວ ກະຍັງແບບແນວນີ້ຢູ່ເນາະ. ຄົນກະຊິເລີ່ມກັບຈາກໄຮ່ຈາກນາລະ ເຮັດຮົ້ວເຮັດສວນລະເນາະ. ແຕ່ວ່າຫຼັງຄາແບບເດີມໆກະຍັງມີຢູ່ທຸກຄົນເບິ່ງ. ຫຼັງຄາທີ່ເຮັດເອົາໄມ້ອັນນີ້ມາສານໆກັນເອົາຫັ້ນນະ ມາຝານໆກັນ. ໂດຍຊິເບິ່ງວ່າອັນນີ້ແມ່ນເຮືອນ ຫຼືອີ່ຫຍັງ ເຫັນບໍ່? ສ່ວນຫຼາຍກໍມີແຕ່ທີ່ຄັງງົວ. ຖາມວ່າຄົນແຖວນີ້ມີຫຼາຍບໍ່? ບໍ່ຫຼາຍເດີທຸກຄົນເດີ, ມີບໍ່ຮອດ 10 ຄອບຄົວຊ້ຳ. ແຕ່ວ່າເຂົາເຈົ້າມີສັດລ້ຽງຫຼາຍໆທຸກຄົນເດ້, ສ່ຳຊິຢູ່ສ່ຳຊິກິນນະ. ນີ້ ທຸກຄົນເບິ່ງ ອັນນີ້ເປັນທີ່ເກັບຟາງກໍບໍ່ແມ່ນຕິ. ໂອ້ ຟາງອີ່ຫຼີວະພີ່ແນ່. ປ້າ ຄືເຮັດສູງແທ້. ໂອ້ ບ່ອນເກັບຟາງໃຫ້ງົວເນາະ. ອັນນີ້ນີ້ກໍໜ້າຈະເປັນເຮືອນເກົ່າເຂົາເຈົ້າ ແຕ່ວ່າມັນບໍ່ໄດ້ໃຊ້ລະ. ສ່ວນຫຼາຍກໍຄືວ່າແຫຼະທຸກຄົນ ເຂົາເຈົ້າລ້ຽງງົວເນາະ ເຂົາເຈົ້າກໍຕ້ອງໄປຫາທີ່ເກັບຟາງຫຼາຍໆພຸ້ນອີກ. ທຸກຄົນເບິ່ງ ຫຼັງບັກໃຫຍ່ໄວ້ເກັບຟາງນະ. ແລ້ວອ້ອມແອ້ມນີ້ຄືເປັນຈຸດທີ່ສາມາດລ້ຽງສັດໄດ້ທັງໝົດເລີຍ. ຢູ່ໃນນີ້ກໍຊິມີແບ້ ມີງົວ ມີໄກ່ເນາະ ປະສົມປົນກັນໄປຫຼາຍເຕີບ. ສ່ວນຊິໄດ້ມາຮອດນີ້ກໍບໍ່ແມ່ນທຳມະດາເນາະທຸກຄົນ. ເບິ່ງໂຕອັນງິ້ວເປັນຫຍັງກໍໄດ້. ພີ່ແນ່ ໄປລໍທີ່ລົດກໍໄດ້ພີ່ ໄປລໍທີ່ລົດກໍໄດ້. ໂອເຄ ນີ້ ທາງນັ້ນນີ້ກະເພິ່ນເຜົາເຕົາຖ່ານເນາະທຸກຄົນເນາະ. ດຽວໄປເບິ່ງທາງນີ້ໜ້ອຍໜຶ່ງ ຊິເປັນຈັ່ງໃດ ເພາະວ່າດົນໆໄດ້ມາແລ້ວທຸກຄົນ. ຫາແວະເບິ່ງກ່ອນ ທຳມະຊາດ ທຳມະຊາດບ້ານໆເນາະ. ດຽວໄປລົມນຳເພິ່ນໜ້ອຍໜຶ່ງ. ທາງນີ້ເພິ່ນເຮັດເຜົາເຕົາຖ່ານຫຼາຍເຕົາເດ້ນີ້. ຕຸປີ້ ປີ້ກັບບໍ່ປີ້ເນາະ. ສະບາຍດີ. ໂອ້ ເບິ່ງແບ້ ແບ້ແບບນີ້ເປັນແບ້ທີ່ແບບມຶນສຸດໆເລີຍ ເຂົາເຈົ້າຈຶ່ງໃສ່ໄມ້ແລ້ວນີ້ນະ. ຄັນບໍ່ມຶນບໍ່ໃສ່ອັນນີ້ເດ້ ຄືຊິມຶນສົມຄວນຈຶ່ງໄດ້ໃສ່ອັນນີ້ໃສ່ຄໍ. ມັນເອົາຫົວຊຸກໄປນັ້ນໄປນີ້ນະທຸກຄົນ ເລີຍໃສ່ອັນຂັດບໍ່ໃຫ້ມັນແຍ່ໄປອີກ. ເອົາໄປໄວ້ຄອກໃສ່ນີ້ ເບິ່ງ ເບິ່ງແບ້ ພຸ້ນ ທາງນັ້ນກໍໄລ່ແບ້ຄືກັນວ່າຫັ້ນ ນ້ອຍໆເພິ່ນກໍໄລ່ແບ້ຄືກັນ. ໄປ ນຳໄປເບິ່ງຄອກດູ ຄອກຢູ່ໃສ? ໂອ້ ເຕົາຖ່ານກໍຫຼາຍເນາະ. ທາງນີ້ເຮັດເຕົາຖ່ານ ເຮືອນອັນນະ ເຮືອນເອື້ອຍຢູ່ນີ້ເລີຍຫວາ? ຮະ? ຍັງບໍ່ທັນໄດ້ປຸກນອນຢູ່ນີ້. ໂອ້ ຫາກໍມາຢູ່ໃໝ່ຫວາ? ແມ່ນ. ມາແຕ່ໃສ? ມາແຕ່ບ້ານໃນ. ກຳລັງຊິເຮັດຢູ່. ມາຢູ່ນີ້ຄືບໍ່ໄດ້ຈັບຈອງ ບໍ່ໄດ້ເຮັດຫຍັງ ຢາກປຸກໃສກໍປຸກເລີຍແມ່ນບໍ່? ບໍ່ ດິນນີ້ມັນເປັນດິນເຮືອນເກົ່າ ເພິ່ນຍັກຍ້າຍໄປຢູ່ນອກຫັ້ນ. ອໍ ເຮັດໄຮ່ເຮັດນາຢູ່ພີ້ ກໍເລີຍຍ້າຍມາຢູ່ພີ້ ປຸກຢູ່ພີ້ເລີຍ. ແຕ່ວ່າເຮືອນຢູ່ນອກພຸ້ນກໍມີຢູ່ເນາະ. ໂດຍ. ເຮືອນຢູ່ນອກພຸ້ນກໍມີ ແບບວ່າເຂົາເຈົ້າໄປຈັດສັນໃຫ້ຢູ່ພຸ້ນແມ່ນບໍ່? ແມ່ນ. ຄືບ້ານນາກະຕືບ ຢູ່ບ່ອນດຽວກັບບ້ານນາກະຕືບແມ່ນບໍ່? ແມ່ນ. ໜ້າຈະແບບດິນຈັດສັນ ເພິ່ນຈັດສັນໃຫ້ ແຕ່ວ່າກະຫຼັງຈາກໄປກະບໍ່ມີບ່ອນເຮັດຢູ່ເຮັດກິນຫັ້ນແຫຼະເນາະ. ໜ້າຈະບັນຫາດຽວກັນກັບຄົນຢູ່ໃນບ້ານຫັ້ນ. ແມ່ນແຫຼະ ເພາະວ່າພວກໄຮ່ນາຕາຕົມມັນຢູ່ພີ້ເດ້. ອໍ ກໍບໍ່ມີເງິນຊື້ນ້ຳມັນສິ້ນເປືອງ ແລ້ວກະ ແມ່ນຢູ່ ວ່າດຽວມາປຸກເຮືອນນ້ອຍເຮືອນຫຍັງ. ເອີຍ ມີເຕົາຖ່ານຈັກເຕົານີ້? ສອງເຕົານ້ອຍນີ້. ໃສ? ອັນເຕົາຖ່ານນີ້ຕ້ອງໄດ້ໃຊ້ດິນອີ່ຫຍັງ? ດິນພື້ນບ້ານນີ້. ວະ ໂອ້ ໄປເບິ່ງກ່ອນ ຂໍເບິ່ງແດ່ເດີ. ຍັງນອນຢູ່ນີ້ຢູ່ຫວາ? ໂດຍ. ໂອ້ຍ ຍາມໃດຊິໄດ້ຢູ່ເຮືອນແທ້ໆ ບາດນີ້. ໂອ້ ນອນນີ້ເລີຍຫວາ? ໂດຍ. ພໍ່ເພິ່ນເດຊັ້ນນະ? ກິນເຂົ້າກັບຫຍັງມື້ນີ້? ບໍ່ຮູ້ເທື່ອ. ໂອ້ຍເນາະ ຍັງນອນອັນນີ້ຢູ່. ເພິ່ນກໍກຳລັງປຸກເຮືອນນີ້ແຫຼະທຸກຄົນ ແຕ່ຍັງບໍ່ທັນແລ້ວນີ້ນະ. ແຕ່ເພິ່ນກໍມີໄມ້ມີຫຍັງໄວ້ກຽມໄວ້ຢູ່ເນາະ. ເພິ່ນກໍຢູ່ໆໄປກ່ອນ. ບັດຝົນຕົກມາໄດ້ເຮັດຈັ່ງໃດ? ຝົນຕົກໄປນອນໃສ? ໄປເຮືອນພີ່ນ້ອງ. ຄັນຝົນບໍ່ຕົກລະນອນນີ້ຫວາ? ຫຼັບຢູ່ຫວາ? ເອື້ອຍນ້ອງກັນຫວານີ້? ເອື້ອຍນ້ອງກັນຫວາ? ຮະ? ເປັນຫຼານ? ຫຼານເພິ່ນນີ້? ອັນນີ້ລະລູກຊາຍ ອັນນັ້ນລະຫຼານ. ອໍ ອັນນັ້ນເປັນຫຼານ. ໂດຍ. ມາຫຼິ້ນນຳກັນຊື່ໆ. ໂດຍ. ມາຢູ່ນີ້ດົນປານໃດລະ? ຈັກມື້ລະ? ໂອ້ ໄດ້ຊິເຂົ້າເດືອນແລ້ວເດ້. ໂອ້ ຊິເຂົ້າເດືອນແລ້ວ ຍັງບໍ່ເຮັດເຮືອນບໍ່ແລ້ວປານເທື່ອ. ຍັງບໍ່ມີ. ໂອ້ ຍັງບໍ່ມີເງິນຊື້ເຫຼັກຕະເປາະຕະປູ ລະຂາຍຖ່ານໄດ້ ຊື້ເຫຼັກຕະປູມາເຮັດ. ຖ້າຂາຍຖ່ານໄດ້ກ່ອນ. ແມ່ນ. ຂາຍຖ່ານໄດ້ແລ້ວຈຶ່ງຊື້ເຫຼັກຕະປູມາ. ຊື້ເຫຼັກຕະປູ ຊື້ອັນມຸງເລີຍ ເບິ່ງອັນມຸງກະຂາດໃຫຍ່ຢູ່ນີ້. ຫື? ຢ້ານຝົນຕົກມາ ຢ້ານຝົນຕົກມາ. ໂອ້ຍເນາະ ຄັນຂ້ອຍຢູ່ໃກ້ ຂ້ອຍຊິເອົາສັງກະສີມາໃຫ້ຢູ່ນີ້. ສັງກະສີຂ້ອຍມີບັກຫຼາຍໆ. ມາເຮີເດີ. ຂ້ອຍຢູ່ໄກໂພດນາ. ຄັນຂ້ອຍຢູ່ໃກ້ ຂ້ອຍຢາກເອົາມາໃຫ້ຢູ່. ສັງກະສີຂ້ອຍເອົາມາແຕ່ພຸ້ນຍັງບັກຫຼາຍແຜ່ນ. ຕ້ອງແຮງຊິເຮັດເຮືອນຊ່ຳນີ້. ໄມ້ຫຍັງກໍມີຄົບເບິດແລ້ວເນາະ. ເຫຼືອແຕ່ເຫຼັກຕະປູກັບອັນນ່າ ອັນມຸງ ອັນມຸງຊື່ໆ. ມັນກໍບໍ່ໄດ້ໝົດຫຼາຍແຮງດອກນີ້ນະ. ຢ່າງຂີ້ລ້າຍ ຂີ້ລ້າຍນີ້ເຈົ້າວ່າງົບເທົ່າໃດນີ້ເຈົ້າວ່າ? ຂ້ອຍກໍບໍ່ເຄີຍເຮັດເຮືອນ. ຂ້ອຍວ່າຄັນມີສັງກະສີ ມີອັນນີ້ນະ ງົບ ແຜ່ນໄມ້ ໄມ້ແປ້ນກໍເລື່ອຍແລ້ວແມ່ນບໍ່? ໄມ້ແປ້ນກໍໄມ້ແປ້ນເຮືອນເກົ່າໂດຍ. ມີໝົດແລ້ວແມ່ນບໍ່? ແມ່ນ. ຊື້ແຕ່ເຫຼັກຕະປູຫະ? ຊື້ເຫຼັກຕະປູກັບອັນມຸງ ຍັງຂາດເຂີນອັນນີ້ລະ. ໂອ້ ອັນມຸງບໍ່ໄດ້ໃຊ້ອັນນີ້ວ່າຊັ້ນ ອັນມຸງ. ອັນນີ້ກໍ ຖ້າບໍ່ມີກໍຊິໃຊ້ອັນນີ້ລະ ເພາະວ່າມັນຢ້ານຝົນຕົກມາແລ້ວຢ້ານມັນຮົ່ວ. ມັນກໍລ້ານປາຍ 2 ລ້ານປາຍນີ້ລະ. ກໍປະມານນັ້ນແຫຼະ. ເອີ ມັນກໍບໍ່ໄດ້ວ່າຊິເບິດຫຼາຍແຮງ. ໂອ້ຍເນາະ ຄັນຂ້ອຍຢູ່ໃກ້ ຂ້ອຍຊິເອົາມາໃຫ້ເຈົ້າຢູ່ນີ້. ຂ້ອຍເປັນນັກທ່ອງທ່ຽວພັດມານະນີ້. ໃຫ້ນ້ອງຊ່ວຍເຫຼືອກໍດີ. ຂ້ອຍມີຢູ່ແຜ່ນສັງກະສີ ແຕ່ມັນໄກໂພດ. ໂອ້ຍເນາະ ຄັນຢູ່ໃກ້ຂ້ອຍເອົາແລ່ນມາໃຫ້ເລີຍນີ້. ເບິ່ງ ລາວຍັງເຮັດເຕົາຖ່ານຂາຍຢູ່ທຸກຄົນ. ເພິ່ນວ່າເພິ່ນຈົກຖ່ານຂາຍແລ້ວ ຈຶ່ງຊິເອົາໄປຊື້ພວກອັນນ່າ ເຫຼັກຊື້ຫຍັງມາ. ເຫຼັກຕະປູກໍບໍ່ໄດ້ວ່າຊິເບິດຫຼາຍດອກ ເຮືອນກໍບໍ່ໄດ້ໃຫຍ່ປານໃດ. ແຕ່ວ່າເພິ່ນກະ ຄັນຊິວ່ານີ້ ເພິ່ນເຮັດເຕົາຖ່ານຫຼາຍໄວກວ່າເຮັດເຮືອນອີກເດ້ນີ້ ແມ່ນບໍ່? ຕັ້ງແຕ່ມາຢູ່ນີ້ດົນໆນີ້ ບໍ່ທັນເຮັດເຮືອນ ເຮັດເຕົາຖ່ານກ່ອນແມ່ນບໍ່? ເຮັດເຕົາຖ່ານແລ້ວພໍໄດ້ເງິນມາເຮັດນາແຊງ. ເຮັດເຕົາຖ່ານໄດ້ເງິນມາເຮັດເຮືອນ ເຮັດເຮືອນແລ້ວກໍເຮັດນາແຊງ. ນາແຊງແລ້ວກຳລັງຊິເກັບກ່ຽວ. ມັນກໍຕ້ອງໄດ້ໃຊ້ພາຫະນະ ຈ້າງຄູ່ຈ້າງຄົນຊ່ອຍ. ກໍເລີຍເຮັດເຕົາຖ່ານນີ້ໄປກ່ອນ. ແມ່ນ. ພໍ່ເພິ່ນໄປໃສ? ໄປຫາກິນ. ໂດຍ. ຫາປາຫວາ ຫາຫຍັງ? ໂດຍ. ຫາປາຢູ່ລຸ່ມພຸ້ນແຫຼະເນາະ. ໂດຍ. ມື້ນີ້ກໍຄືຊິກິນປາແຫຼະເນາະ. ຍັງບໍ່ທັນຮູ້ວ່າຊິໂຊກໝານຫຼືບໍ່. ເອີ ແຕ່ວ່າມີເຂົ້າຢູ່ເນາະ ເຮັດນາຢູ່ເດ້ເນາະ. ໂດຍ ມີເຂົ້າ. ໂອ້ຍ ເອົາໆ ເບິ່ງໄປກ່ອນ. ນີ້ ອັນນີ້ເພິ່ນເຮັດເຕົາຖ່ານທຸກຄົນ ເຮັດເຕົາຖ່ານ ເພິ່ນກໍກຽມຖ້າຂາຍຖ່ານນີ້ແຫຼະ. ໄມ້ກໍຫາຕາມແຖວນີ້ແຫຼະທຸກຄົນເນາະ ໄມ້ມັນກໍມີ ພໍມີຢູ່ວ່າຊັ້ນຊະ. ຄັນຮອດຍາມເອົາຖ່ານອອກ ເພິ່ນກໍຊິເຈາະນີ້ ເຈາະປ່ອງແລ້ວກໍເຂົ້າໄປເອົາຖ່ານເນາະທຸກຄົນ. ໂອ້ ທີ່ຈິງອັນນະ ທີ່ຈິງຄັນລາວຕໍ່ນີ້ ເອົານ້ຳສົ້ມຄວັນໄມ້ນີ້ໄປຂາຍ ແຮ່ງໄດ້ລາຄາດີກວ່າຖ່ານນີ້ເດ້ເອື້ອຍ. ນ້ຳສົ້ມຄວັນໄມ້ນີ້ນະ ເຂົາເຈົ້າຊື້ກໍ ເອື້ອຍກໍຮູ້ວິທີເອົາບໍ່? ກອງເອົານະ ເອົາຕໍ່ທໍ່ມາແລ້ວມັນ ອາຍມັນອອກ ມັນໜາຊິຍົດລົງນ້ຳດອກ. ນ້ຳສົ້ມຄວັນໄມ້ນີ້ມັນໄລ່ແມງໄມ້ເດ້ກໍ. ນ້ຳສົ້ມມັນຄວັນໄມ້ນີ້ນະ ມັນສາມາດໄລ່ແມງໄມ້ຫຍັງໄດ້ ເຂົາເຈົ້າຊື້ກໍ. ເຮັດຖ່ານກໍເອົານ້ຳສົ້ມຄວັນໄມ້ນຳ. ມີອາຍມັນລະ ມັນຫາກຊິລົງໄປດອກ ຄືນ້ຳເຫຼົ້ານີ້ນະ ມັນໂຍດນະ. ມັນມີຫຼາຍເຕົາກໍເປັນຕາເອົາຢູ່ ດີກວ່າຖິ້ມລ້າໆ. ແມ່ນ ວິຖີຊີວິດບ້ານໆອີ່ຫຼີທຸກຄົນເນາະ. ທາງນີ້ເພິ່ນກໍເຮັດເຕົາຖ່ານໄປ ທາງນີ້ເພິ່ນກໍກຽມເຮັດເຕົາອີກນີ້. ໂອ້ ເສຍດາຍຢູ່ ຢາກຊ່ວຍເພິ່ນຢູ່ທຸກຄົນ ແຕ່ວ່າໂຕເອງກໍຍັງຊິບໍ່ລອດລະ. ແຕ່ວ່າຄັນວ່າຊ່ວຍແບບວ່າເອົາສັງກະສີຢູ່ເຮືອນມາກໍເປັນຕາຢາກເອົາມາໃຫ້ຢູ່. ອັນນີ້ເພິ່ນຂຸດຊິເຮັດເຕົາອີກແລ້ວນີ້ ເພາະວ່າສັງກະສີເກົ່າທີ່ໂຕຍມ້າງຄອກໄກ່ ໂຕກະຊິຍັງບໍ່ທັນໄດ້ໃຊ້ນະ ຢາກໃຊ້ອາລູຊິງ. ດຽວນີ້ກໍຍັງງົບໂຕເອງກໍຊິຕາຍຄືກັນເນາະ. ຢາກຊ່ວຍເພິ່ນຢູ່ ຢ່າເນາະ. ນີ້ແຫຼະຊີວິດເນາະທຸກຄົນ ເຂົາເຈົ້າກໍດີ້ນລົນໃຊ້ຊີວິດໄປ ດຽວຂາຍຖ່ານກໍໜ້າຈະມີເງິນມາປຸກມາສ້າງຢູ່ດອກ ເພາະວ່າມັນກໍມີໄມ້ມີຫຍັງ ວັດສະດຸຈາກທຳມະຊາດກໍຄ່ອນຂ້າງວ່າຫຼາຍຢູ່ວ່າຊັ້ນຊະ ຍັງບໍ່ທັນອຶດຢາກເທື່ອ ເລື່ອງມີໄມ້ມີແປ້ນໄວ້ມາປູເນາະ ມັນກໍມີແປ້ນກະເສຍງກະສີພວກນີ້ແຫຼະ ເຮັດຢູ່ເຮັດໄປ ຄ່ອຍໆເຮັດໄປເນາະ ໄດ້ເງິນມາລະຄ່ອຍໆຊື້ມາ ໄປເປັນແນວນັ້ນແຫຼະ ຊື້ເຫຼັກຊື້ຫຍັງມາເຮັດ ທີ່ຈິງນີ້ ຄັນບໍ່ໃສ່ເຫຼັກ ເອົາໄມ້ຕອກ ມັນກໍບໍ່ຢູ່ຄືເກົ່າທຸກຄົນ ຫຍຸ້ງຍາກເນາະ ຕ້ອງໄດ້ຖ້າເຫຼັກຫັ້ນແຫຼະດີລະ. ນີ້ ທາງນີ້ນີ້ ເຂົາເຈົ້າກໍເຮືອນບໍ່ໄດ້ຢູ່ ໜ້າຈະເປັນເຮືອນເກົ່າເນາະ ເຮືອນເກົ່າທີ່ບໍ່ໄດ້ຢູ່ ແລ້ວເຂົາເຈົ້າກໍມາເຮັດເປັນກອງເຟືອງ. ທີ່ຈິງເຂດນີ້ເນີ້ຍທຸກຄົນ ເປັນເຂດທີ່ມີປະຊາຊົນຢູ່ຫຼາຍກວ່າແຕ່ກ່ອນເນີ້ຍ ຄັນຊິວ່າກໍເປັນໝູ່ບ້ານໜຶ່ງເນາະ ທີ່ມີຢູ່ນີ້ ແຕ່ວ່າກໍເຂົາເຈົ້າກໍໄດ້ໃຫ້ປະຊາຊົນໄປຈັດສັນໃຫ້ປະຊາຊົນຢູ່ບ່ອນໃໝ່ນະ ເພາະວ່າຢູ່ນີ້ເນີ້ຍອາດຈະສ່ຽງແບບ ອາດຈະສ່ຽງນ້ຳຖ້ວມ ຫຼືອີ່ຫຍັງບໍ່ເນາະ ເພິ່ນກໍອົບພະຍົບໃຫ້ຄົນໄປຢູ່ທາງໃນ ຢາກໃຫ້ຄົນເຂົ້າໄປໃຊ້ຊີວິດຢູ່ທາງໃນເນາະ ຄ່ອນຂ້າງແບບໃຫ້ມັນສະດວກກວ່າເກົ່າວ່າຊັ້ນຊະ. ຢູ່ນີ້ມັນກໍຄ່ອນຂ້າງວ່າເລິກຢູ່ເນາະ ໃຫ້ມັນສະດວກກວ່າເກົ່າ ໃຫ້ມັນຢູ່ໃກ້ບ້ານໃກ້ເມືອງຫຍັງປະມານນີ້ ເພິ່ນກໍຈັດຕອນດິນໃຫ້ ຈັດສັນທີ່ຢູ່ໃຫ້ ແລ້ວກໍປຸກເຮືອນໃຫ້ອີກເນາະ. ແຕ່ວ່າກໍຄືວ່າແຫຼະທຸກຄົນ ຄົນເຮົາມັນຕິດເຮັດໄຮ່ເຮັດນາ ແລ້ວກໍເລີຍກັບມາຢູ່ບ້ານຢູ່ແບບນີ້ຄືເກົ່າເນາະ. ຄົນທີ່ຢູ່ນີ້ກໍໃຊ້ຊີວິດໄປເນາະ. ເບິ່ງບລັອກທີ່ເຂົາເຈົ້າລຽງກັນນີ້ຈັກປີແລ້ວນີ້ທຸກຄົນວ່າ ບລັອກເກົ່າບລັອກແກ່. ເອີ ພໍ່ຕູ້ເພິ່ນໄປຫາບນ້ຳ ໄປຫາບນ້ຳຢູ່ໃສພໍ່ເຖົ້າ? ໂອ້ ໄປຫາບຢູ່ໃສ? ນ້ຳຢູ່ໃສ? ຢູ່ໃສ? ຢູ່ພຸ້ນນະ? ຮະ? ໂອ້ ນ້ຳສ້າງເກົ່າຂອງໝູ່ບ້ານແມ່ນບໍ່? ແຕ່ກີ້ຄົນຢູ່ນີ້ຫຼາຍແມ່ນບໍ່? ເຮີ້ຍ ຍ່າງໄປ ຍ່າງໄປ ມັນໜັກ. ໄປ ຂໍເບິ່ງນ້ຳຢູ່ ຄືຊິໃສດີແທ້. ຄົນຢູ່ບ້ານນີ້ລະຮ້ອຍ ໂອ້ ໃສແທ້ໃສວ່າ. ເອີ 150 ຫຼັງຄາເຮືອນ ແຕ່ກ່ອນແມ່ນບໍ່? ແຕ່ກ່ອນ. ແລ້ວເປັນຫຍັງເຂົາເຈົ້າຄືຍ້າຍປະຊາຊົນໄປພຸ້ນ? ມັນທາງພາກລັດເພິ່ນໃຫ້ຊັບຍ້າຍອອກຈາກນ້ຳ. ໂອ້ ຢ້ານນ້ຳຖ້ວມ. ເອີ ນ້ຳຖ້ວມ ເພິ່ນປ່ອຍນ້ຳມາ ນ້ຳເຂື່ອນມາແຕ່ເທິງ. ຢ້ານມັນກະທົບກັບນ້ຳຝົນ ແລ້ວເພິ່ນ ໂດຍ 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 ຍ້າຍອອກ. ແຕ່ວ່າກໍເຄີຍມີນ້ຳຖ້ວມບໍ່? ຖ້ວມ. ຖ້ວມຕະຫຼອດຫວາ? ໂດຍ. ແຕ່ກໍຊ່ວງນ້ຳຖ້ວມກໍຢ່າງຂີ້ຮ້າຍກໍມີເຮືອນຢູ່ພຸ້ນເນາະ. ໂອ້ ມາປົວມາແປງບໍ່ແມ່ນທຳມະດາເດ້ນີ້ເນາະ. ໂອ້ ເຮືອນພໍ່ຢູ່ໃສ? ນີ້ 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 ໄປ ນຳໄປເບິ່ງແດ່. ເມື່ອກີ້ນີ້ຢູ່ເທິງພຸ້ນ. ເອີ ໄປແລ້ວເດ້. ແລ້ວ ເພິ່ນຖ່າຍແລ້ວ ເພິ່ນຖ່າຍແລ້ວ. ອັນນີ້ມັນຄົນ ສປປ ລາວ ນີ້ຮະ. ແມ່ນ. ເອີ ອັນນີ້ກໍ ສປປ ລາວ ຄືກັນ. ສປປ ລາວ ຄືກັນ. ນຳໄປເບິ່ງແດ່ ຫາບໄປໃສ? ໂອ້ ຍັງໄດ້ຫາບຢູ່ເນາະ ແຕ່ວ່ານ້ຳໃສໆ ກໍ ເອີ ນ້ຳໃສ. ນ້ຳກໍຄືຊິບໍ່ແຫ້ງເນາະ. ໂດຍ. ມີຕະຫຼອດປີເລີຍເນາະ. ມີຕະຫຼອດປີ. ໂອ້ ເຮືອນຢູ່ນີ້ເນາະ. ເຮືອນຢູ່ນີ້ ຢູ່ກັບແມ່ເຖົ້າສອງຄົນຫວາ? ໂດຍ. ບໍ່ທັນມີລູກຕິ? ມີລູກຢູ່ເຮືອນພຸ້ນ. ອໍ ລູກຢູ່ເຮືອນ. ພໍ່ແມ່ລະພາກັນເຮັດຮົ້ວເຮັດສວນຢູ່ພີ້. ໂດຍ. ກໍສະດວກເນາະ ຢູ່ພຸ້ນບໍ່ມີບ່ອນເຮັດກິນເນາະ. ບໍ່ມີບ່ອນເຮັດກິນ ມັນເລີຍຍັບອອກມາຫາທີ່ເກົ່ານີ້. ນີ້ ອັນນີ້ແມ່ນບ່ອນຢູ່ ອັນນັ້ນ ບ່ອນພໍ່ຢູ່ແຕ່ກີ້ເລີຍເນາະ. ໂດຍ. ເອີ ຊີ້ແຫຼະ ແຕ່ກີ້ນີ້ທຸກຄົນ ຄືເພິ່ນເວົ້າແຫຼະ ຢູ່ນີ້ມີ 150 ຫຼັງຄາເຮືອນ ແຕ່ວ່າຖືກຍົກຍ້າຍອອກໄປ ກໍຊິເປັນຄ້າຍໆ ຄືວ່າຊິຮ້າງກໍບໍ່ຮ້າງເນາະ ເຂົາເຈົ້າກໍມີການ ດິນກໍຍັງມີເຈົ້າຂອງຢູ່. ຮະ? ມີຫົກຄອບຄົວມາຢູ່ນີ້ຫັ້ນລະ. ອັນໃດກໍ ຕອນນີ້ມີຫົກຄອບຄົວ ເລີ່ມມີຄົນຍ້າຍກັບມາຢູ່ແລ້ວແມ່ນບໍ່? ເພາະວ່າອັນນ່າ ເພິ່ນວ່າຢູ່ນີ້ນີ້ຄ່ອນຂ້າງວ່າມັນຍາກເນາະພໍ່ເນາະ. ໂດຍ. ມັນຍາກ ມັນບໍ່ມີບ່ອນເຮັດຢູ່ເຮັດກິນເນາະ ຢູ່ພຸ້ນເນາະ. ໂດຍ ໂດຍ. ອັນນີ້ພໍ່ມາເຮັດດົນປານໃດແລ້ວ ເຮືອນຫຼັງນີ້? 2 ປີລະ. 2 ປີ. 2 ປີລະ. ລູກບໍ່ໄດ້ມາຫາເລີຍຫວາ? ມາ ລູກກໍມາ ລູກກໍມາ. ເອີ ພໍ່ໄປເຮັດຫຍັງແດ່ດຽວນີ້ຢູ່ນີ້? ບໍ່ໄດ້ເຮັດຫຍັງ ຄືມີແຕ່ຄວາມເຮືອໃຫ້ແຂກມາ ລ້ຽງງົວ ລ້ຽງເປັດ ລ້ຽງໄກ່ ຕ່າງປະເທດ ເອີ ລ້ຽງເປັດລ້ຽງໄກ່ ແລ້ວກໍເບິ່ງອັນນັກທ່ອງທ່ຽວແດ່. ເບິ່ງນັກທ່ອງທ່ຽວ. ເອີ ງົວມີຈັກໂຕ? ງົວສາມສີ່ໂຕລະ ງົວນະສີ່ໂຕ. ອໍ ສີ່ໂຕ. ງົວມີສີ່ໂຕເນາະ. ໂດຍ. ງົວມີສີ່ໂຕ ໄກ່ມີຫຼາຍຢູ່. ໄກ່ມີ. ບໍ່ມີຫຍັງກິນກໍກິນໄກ່. ເປັນ 10 ພຸ້ນລະ ໄກ່ນະ 10 ປາຍພຸ້ນລະ ໄກ່ນະ. ບໍ່ມີຫຍັງຢາກຂີ້ຮ້າຍກໍມີໄກ່ມີເຂົ້າໃຫ້ກິນເນາະ. ໂດຍ. ພໍຢູ່ພໍຫຍັງໄປ ໃຊ້ຊີວິດໄປ. ໂດຍ. ເວລາກໍຮັບແຂກໄປເນາະ. ອັນນີ້ຄອກງົວພໍ່ບໍ່ນີ້? ເອີ ຄອກງົວຂອງຄົນຢູ່ບ້ານພຸ້ນ. ອໍ ແຕ່ວ່າດິນນີ້ກໍຍັງມີເຈົ້າຂອງຂອງໃຜຂອງລາວແມ່ນບໍ່? ອັນນີ້ພໍ່ມາຢູ່ບ່ອນເກົ່າແມ່ນບໍ່ນີ້? ບ່ອນເກົ່າ ບ່ອນເກົ່າ ເຮືອນເກົ່າເລີຍນີ້. ລະອັນແຕ່ກີ້ນີ້ ຕອນມ້າງໄປພຸ້ນນີ້ ພາກັນມ້າງເຮືອນໄປເບິດເລີຍຫວາ? ມ້າງໄປເບິດ. ສະແດງວ່າບ່ອນທີ່ວ່າມັນລົ້ມຢູ່ຫັ້ນນີ້ ເປັນເຮືອນເກົ່າ ແຕ່ເຂົາເຈົ້າໄປໄວ້ເຟືອງຊື່ ເຮືອນເກົ່າຂອງຄົນຊື່ ຫຼັງບັກໃຫຍ່ເນາະ. ໂດຍ. ແຕ່ວ່າຄົນກໍຍ້າຍໜີເບິດເນາະ. ໂອ້ ຍ້າຍໜີແລ້ວ ເພິ່ນ ທາງພາກລັດເພິ່ນເອົາ ອອກຈາກນ້ຳນີ້. ອັນຕະລາຍເນາະ ຢ້ານນ້ຳຊິຖ້ວມມັນລຳບາກເນາະ. ເພິ່ນກະຊ່ວຍເຕັມທີ່ແຫຼະວ່າຊັ້ນຊະ. ແມ່ນແຫຼະ. ນີ້ເນາະທຸກຄົນເນາະ ເຮັດປູກຜັກປູກຫຍັງກັນໄປ ມັນພໍຢູ່ພໍກິນໄປ. ໄປທາງໜ້ານີ້ ມີໝູ່ມີຄູ່ມາຫາຢູ່ຫວາ? ນີ້ ເອົາຂຶ້ນໄປໂລດ. ນີ້ ເຮັດລະ ນີ້ກໍໄດ້ລະ. ນີ້ ແມ່ກຳລັງເຮັດອັນນ່າ ຂໍໄປເບິ່ງເຮືອນຄົວດີກວ່າວະ ຄືຊິຄັກ. ມີແຂກມາທ່ຽວນີ້ຢູ່ຫວາ? ມາຂຶ້ນມາເຮືອນຢູ່ຫວາ? ມາ ມາ ປີກາຍທີ່ຊື່ນະ ຄົນໄທເຂົາຢູ່ ຄົນຢູ່ພາກໃຕ້ມາຖ່າຍເອົາໄປ. ເຂົາກໍຂຶ້ນມາຄືກັນເນາະ. ຂຶ້ນມາ. ໂອ້ ນີ້ ອັນນີ້ໜ້າຈະເປັນບ່ອນນອນເນາະ. ໂດຍ ໂດຍ ໂດຍ. ແຕ່ວ່າພໍ່ແມ່ນະ ຢາກຕ່ຳແດ່ກໍເລີຍຕ່ຳ ເບິ່ງເຮົາ ຢືນກັບຫົວຈ້ຳລະ ຕ້ອງໄດ້ກົ້ມໄປແດ່. ນີ້ທຸກຄົນ ອັນນີ້ເປັນຄົວຂອງພໍ່ຂອງແມ່ເນາະ ຢ່າງເທ່ເລີຍ ກະພໍມີຢູ່ມີກິນໄປເນາະແຕ່ລະມື້. ເອີ ພໍມີຢູ່ມີກິນໄປແຕ່ລະມື້. ໃສ່ເຮັດຫຍັງກິນແດ່ແມ່ມື້ນີ້? ແມ່ຊິໝົກປາຊິວ ໃສ່ເບິ່ງດູ. ກິນແຕ່ສອງເຖົ້າຕໍ່ແຮງເນາະ ສ່ຳນີ້ເນາະ. ເອີ ຕໍ່ແຮງລະບໍ່? ກິນແຕ່ສອງເຖົ້າກໍເລີຍເຫຼືອລະ. ເອົາ ມີຜັກຫຍັງແດ່ໃສ່ຫັ້ນ? ຜັກອີ່ຕູ. ໂອ້ ມີຜັກອີ່ຕູອີກ ປູກຢູ່ນອກຫັ້ນຫວາ? ເອີ ນີ້ນະ ປູກຢູ່ນີ້ນະ. ເອີ ພໍ່ໄປໃສ່ມອງມັນບໍ່ນີ້ ຫຼືເຮັດຈັ່ງໃດເອົາ? ເດັກນ້ອຍເຂົາເອົາມາໃຫ້ ເຂົາໄປຍຸບເອົານຳໜອງຫັ້ນ. ອໍ ມີຫຍັງກໍແບ່ງກັນກິນເນາະ. ໂດຍ. ຢູ່ນຳກັນ ຍາມພໍ່ແມ່ມີກໍເອົາໄປແບ່ງເຂົາກິນຄືກັນເນາະ. ແບ່ງຄືດຽວ. ປ່ຽນກັນໃຫ້ກິນກັນໄປນີ້. ອ່ະ ຢູ່ໆໄປ ມີໂອກາດມື້ໜ້າຊິມາຢາມໃໝ່. ອັນນີ້ສວນໃຜນີ້? ສວນ. ອ້າວ ພີ່ແນ່ ແອບຖ່າຍໄດ້ໄງພີ່? ເອີ ອັນນີ້ສວນໃຜນີ້? ສວນຄອບຄົວນັ້ນແຫຼະ ຄອບຄົວທີ່ໄດ້ເພິ່ນ. ນີ້ທາງນີ້ກໍມາຢູ່ລະ. ຢູ່ນີ້ມີຫຼາຍຫຼັງລະເດ້ນີ້. ນີ້ ສາມຫຼັງພ້ອມກັນຢູ່ນີ້. ບັດໄປອາບນ້ຳ ຄືບໍ່ໄປອາບຢູ່ບ່ອນນ້ຳສ້າງພຸ້ນເອົາຊັ້ນ? ອາບຢູ່ທ່າເລີຍ. ອາບຢູ່ທ່າເລີຍ? ອາບຢູ່ທ່າເລີຍ. ເອົ້າ ໂອ້ ນ້ຳທີ່ໄປຫາບມາກໍເອົາໄວ້ຄົວຢູ່ຄົວກິນຊື່ໆເນາະ. ໂດຍ ໄວ້ຄົວຢູ່ຄົວກິນ. ຄັກຢູ່ທຸກຄົນເນາະນີ້. ຫົກຄອບຄົວກະເຈັດຄອບຄົວນີ້ ຈຸຫັ້ນມາປຸກມື້ເດ້. ໂອ້ ມາປຸກມື້ຢູ່ຫັ້ນເດ້. ເຈັດລະ. ເອີ ຄັນສົມມຸດລຸງມາຢູ່ໄດ້ບໍ່ນີ້? ໄດ້ລະບໍ່? ມາ ເອົາໄປປຸກຢູ່ບ່ອນໃດຊະນີ້? ມາປຸກຢູ່ເລີຍ ບໍ່ອຶດບໍ່ປຸກດອກລູກເອີຍ. ຢາກປຸກບ່ອນໃດກໍປຸກໂລດແມ່ນບໍ່? ເອົາ ມັນຊິບໍ່ຊ້ຳທີ່ເຂົາເຈົ້າຫວາ? ບໍ່ຊ້ຳດອກ. ຮະ? ຊ້ຳທີ່ເຂົາເຈົ້າ ເຂົາເຈົ້າເອົາ ຜູ້ເອົາບໍ່ມາຈັກເທື່ອລະບໍ່? ຜູ້ເຂົາເຈົ້າບໍ່ມາລະບໍ່? ທີ່ບໍ່ເຂົາເຈົ້າມາ. ມາປຸກຢູ່ກໍໄດ້ແມ່ນບໍ່? ປຸກຢູ່ນຳກັນນີ້ ໄດ້. ສະບາຍດີ ສະບາຍດີ. ເອີ ຄັກຢູ່ເນາະ ນັ່ງຫຼິ້ນຢູ່ນີ້ກໍຄັກຢູ່. ດຽວຊິອອກໄປມັນຊິມືດແລ້ວທຸກຄົນເນາະ. ໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີ. ພໍ່ຊື່ຫຍັງພໍ່? ຊື່ສະໄໝ. ພໍ່ສະໄໝເນາະ. ໂດຍ. ຢູ່ນີ້ 2 ປີລະ. ຄັນຊິວ່າກໍພໍ່ຍ້າຍອອກໄປພຸ້ນຕັ້ງແຕ່ໄດ້ເປັນຈັກປີລະຕອນນັ້ນ? 2016. ປາ 16 ມາຫາກໍຍ້າຍມາ 2 ປີໜຶ່ງເນາະ. ສະແດງວ່າຕອນຍ້າຍມາກໍພາກັນກັບມາເຮັດຢູ່ເຮັດກິນຢູ່ພີ້ຄືກັນຫັ້ນແຫຼະເນາະ. ໂດຍ. ຄືຊິບໍ່ໄດ້ຖິ້ມບ້ານເກົ່າດອກ ເບິ່ງນີ້ ມັນໃຜກໍຄືຊິຄິດຮອດບ້ານເກົ່າ. ໂອ້ ຖິ້ມບໍ່ໄດ້ດອກລູກເອີຍ. ຖິ້ມບໍ່ໄດ້ເພາະຄິດຮອດບ້ານເກົ່າ. ໜຶ່ງຄິດຮອດ ສອງມາເຮົາພັດລົດຈັກລົດໄຖບໍ່ມີ. ເພື່ອຊິຍ່າງມາ ເມືອໄຮ່ເມືອນາພັດຢູ່ພີ້ ທາງມາ. ໂອ້ ມີໄຮ່ມີນາຢູ່ພີ້ ມັນກໍຫຍຸ້ງຍາກເນາະ. ມາເຮັດຢູ່ພີ້ແລ້ວກໍຈົບເນາະ. ໂອ້ຍ ສະບາຍຊິຕາຍລະ ຢູ່ແບບບ້ານໆຄືເກົ່າແຫຼະ. ອັນຍາວຂຶ້ນໄປໄວ້ພູນຫັ້ນ. ໂດຍ. ເພາະຢູ່ນີ້ມັນທຸກຄຳນ້ຳ ເພິ່ນ ໂດຍ ໂດຍ. ເຮົາບໍ່ມີລົດມີລາງ ເພື່ອຊິເຕີມນ້ຳມັນກໍລິດ 25 ກໍໄດ້ 25 ພັນກໍໄດ້ໄປສອງ ທ່ຽວ. ມັນສິ້ນເປືອງໃນນ້ຳມັນ ເຮົາທ່ຽວໄປທ່ຽວມາ ມັນສິ້ນເປືອງ ທຸກວັນທຸກວັນນີ້ ມັນລະສິ້ນເປືອງ. ຫຼັງຊິມາຢູ່ກໍຫາກໍມາປຸກເນາະເນາະ. ໂດຍ. ຫາກໍມາເຮັດ 3 ປີຊິມາ ເຮັດເຕົາຖ່ານຢູ່ຫັ້ນນະ ຍັງບໍ່ທັນມີທີ່ຢູ່ເທື່ອເນາະ ອັນນັ້ນ. ໂດຍ. ອ່ະ ທຸກຄົນເນາະ ຂໍລຳລາທຸກຄົນກັບບັນຍາກາດຕອນແລງນີ້ໄປກ່ອນເດີ. ຕື່ນມາລະໃສ່ຍ່າງມານາ. ແລ້ວເຈີກັນຄລິບໜ້າທຸກຄົນ. ຍ່າງມາ ຢູ່ພຸ້ນເພິ່ນຍັງມີລົດໄດ້ ຈັ່ງມາໄດ້ ຖ້າບໍ່ມີລົດແລ້ວກໍຍ່າງ. ພີ່ແນ່ ຄຸຍກັນໄດ້ເດີເນຍ ຢູ່ບ້ານຄົນລະຫຼັງ ແຕ່ຄຸຍກັນໄດ້ເນຍ. ຮະ ໄປ ໄປ. ແລ້ວເຈີກັນຄລິບໜ້າເດີທຸກຄົນເດີ. ກັບແລ້ວ ກັບແລ້ວ ກັບແລ້ວ. Xiêm na tơm đê tai ưm đom gơ ăm gơ nhom mươn briêng rư nàng. Chu sang rôm gang rôm phươn. Yo guñ leo ôm thuôm ôm ma pak mong mon gi blia lô chưm gôn. Rôm bô môn.